ອັນນີ້ເປັນສູດຂອງບ່າວໄທເນາະພີ່ນ້ອງເນາະ ແຕ່ວ່າສູດແຕ່ລະຄົນກໍມັນບໍ່ຄືກັນເນາະພີ່ນ້ອງ. ແຕ່ວ່າເຮັດແບບບ້ານໆນະພີ່ນ້ອງ ກິນແບບບ້ານໆເລີຍພີ່ນ້ອງ. ຈີກເປັນແຂ້ງເປັນຂານີ້ລະພີ່ນ້ອງ ແລ້ວກໍໃສ່ນ້ຳຊຸບເນາະ. ນີ້ພີ່ນ້ອງ ສຳເລັດຮຽບຮ້ອຍນະພີ່ນ້ອງເນາະ ສຳເລັດຮຽບຮ້ອຍພີ່ນ້ອງ. ສະບາຍດີ ສະບາຍດີຍາມແລງໆນະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າລະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທບໍ່ມີເວລາອອກຄລິບນະພີ່ນ້ອງ ບໍ່ມີເວລາຖ່າຍຄລິບພີ່ນ້ອງເອີຍ ຢູ່ສວນຕະຫຼອດ. ມື້ນີ້ບ່າວຜູ້ໄທຊິມາຕົ້ມກົບເນາະພີ່ນ້ອງ ຢູ່ເຮືອນຂອງບ່າວຜູ້ໄທນີ້ລະພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມຊົມນຳກັນເນາະພີ່ນ້ອງເນາະ. ນີ້ລະພີ່ນ້ອງເນາະ ສະພາບເຮືອນຄົວຂອງບ່າວຜູ້ໄທກໍຈັ່ງຊີ້ລະ ກໍແມ່ກັບຫຼານຂອງບ່າວຜູ້ໄທນີ້ລະ ເພິ່ນລ້າງຖ້ວຍຢູ່ລານກັນເນາະ. ນີ້ບ່າວຜູ້ໄທຊິຕົ້ມກົບເນາະພີ່ນ້ອງ ຊື້ມາໂລໜຶ່ງພີ່ນ້ອງ ໃນລາຄາ 100,000 ກີບພີ່ນ້ອງ ໄດ້ເຈັດແປດໂຕນະພີ່ນ້ອງ. ດຽວບ່າວຜູ້ໄທຊິໄປລວກກ່ອນເນາະພີ່ນ້ອງເນາະ ຂ້າເພື່ອໃຫ້ມັນຕາຍກ່ອນພີ່ນ້ອງ. ດຽວບ່າວຜູ້ໄທຊິຕົ້ມນ້ຳເນາະ. ນີ້ແມ່ນເຫັດ ແມ່ເພິ່ນຊິໝົກເຫັດພີ່ນ້ອງເອີຍ ເພື່ອຊິກິນມື້ອື່ນພີ່ນ້ອງ. ແມ່ເພິ່ນເຮັດເມນູໝົກເຫັດ ແຕ່ບ່າວຜູ້ໄທຊິຕົ້ມກົບເນາະພີ່ນ້ອງ. ບ່າວຜູ້ໄທຊິຕົ້ມນ້ຳກ່ອນພີ່ນ້ອງ ເພື່ອຊິລວກມັນເນາະ. ແລ້ວລະປິງ ລ້າງຖ້ວຍລະປິງ. ແລ້ວໄວອີ່ຫຼີ ລ້າງບໍ່ກ້ຽງບໍ່ຈັກ ລ້າງຖ້ວຍພີ່ນ້ອງ. ມື້ນີ້ໃຫ້ຫຼານລ້າງຖ້ວຍ ມື້ນີ້ແມ່ເພິ່ນທຳໝົກເຫັດ ເຫັດຂາວ ເຫັດເຮົານີ້ແມ່ ເຫັດຂາວແມ່ເພິ່ນຊື້ນຳແມ່ຄ້າເພິ່ນມາຂາຍມື້ກີ້ພີ່ນ້ອງ. ມາລູກມາ. ແຕ່ວ່າບ່າວຜູ້ໄທຊິເຮັດຕົ້ມກົບພີ່ນ້ອງ ຊື້ມາ. ນີ້ລະສະພາບເຮືອນຄົວກະຮົກໆເຮືອໆແດ່ພີ່ນ້ອງເອີຍ ເຮືອນຄົວກະ ນີ້ພີ່ນ້ອງ ກົບຊື້ 100,000 ພີ່ນ້ອງ ໂລລະແສນ ກົບທຳມະຊາດພີ່ນ້ອງເອີຍ ເພາະວ່າມີພໍ່ຄ້າເຂົາມາຂາຍ ແລ້ວກໍບ່າວຜູ້ໄທຊື້ເອົາໂລໜຶ່ງນະພີ່ນ້ອງ ເພື່ອຊິມາຕົ້ມກິນຕອນແລງນະພີ່ນ້ອງ. ບ່າວຜູ້ໄທຊິລວກກ່ອນເນາະ ຂ້າໃຫ້ມັນຕາຍກ່ອນ ແລ້ວຊິມາທຳການໃສ່ຂີ້ມັນອອກເນາະ ແລ້ວກໍມາຕົ້ມພີ່ນ້ອງເອີຍ. ໝົກໃຫຍ່ເລີຍພີ່ນ້ອງ ໝົກເຫັດພີ່ນ້ອງ ກະຊິເອົາຕອກນີ້ແຫຼະ ຕອກກ້ວຍຫໍ່ເນາະພີ່ນ້ອງ ຫໍ່ແລ້ວກະຊິມາໜຶ້ງ ໜຶ້ງເປັນໝົກ ແລ້ວຊິໄປກິນມື້ອື່ນເນາະພີ່ນ້ອງ. ອັນນີ້ນະ ໄວ້ກິນມື້ອື່ນ ໝົກເຫັດ ເຫັດຂາວພີ່ນ້ອງເອີຍ. ຜູ້ເລີຫ້ອງນາຍໆຢູ່ ແມ່ນທິບມາບໍ່ນະ? ທິບມາແລ້ວແມ ເຈົ້າແມ່ນລົງຫາທິບນະ. ດອກຈັນ. ນີ້ພີ່ນ້ອງເອີຍ ອັນນີ້ແມ່ນບ່າວຜູ້ໄທລວກແລ້ວນະພີ່ນ້ອງ ລວກຕາຍແລ້ວ ບ່າວຜູ້ໄທຊິໄດ້ໃສ່ກ່ອນພີ່ນ້ອງ ເອົາໄສ້ມັນອອກເນາະ ແລ້ວກໍບ່າວຜູ້ໄທຊິຈັ່ງໄປລ້າງແລ້ວຕົ້ມເນາະພີ່ນ້ອງເນາະ. ໂລໜຶ່ງໄດ້ຢູ່ແປດໂຕພີ່ນ້ອງເອີຍ. ແມ່ໄຂ່ເດີພີ່ນ້ອງ ເບິ່ງໄຂ່ມັນພີ່ນ້ອງ. ຊິໄດ້ຂັງໄວ້ ມັນໄຂ່ ມັນໄຂ່ອອກ ມັນກິນຫຼາຍໆ ມັນໄຂ່ອອກ. ຕົ້ມມັນໂຕແລ້ວແມ່ ແລ້ວຈັ່ງມາ ຕົ້ມມັນໄຂ່ ບໍ່ຫຼົ່ນໄປກໍໄດ້. ກິນກົບກິນຂຽດ. ນັ່ງມັນໄຂ່ ມັນໄຂ່. ເອົາໜັງອອກບາງຄົນກໍ ໂອ້ ມີໄຂ່. ຫູຕຶງເລີຍແມ່. ເລີ່ມຫູອຶ້ງແລ້ວ ຫູມີອິນ. ເຈົ້ານັ້ນຂ້ອຍວ່າ. ຕອນນີ້ບ່າວໄທໃສ່ເອົາແລ້ວພີ່ນ້ອງ ຢາກໃສ່ເນາະ ໃສ່ໝົດແລ້ວກໍຊິໄດ້ທຳການຕົ້ມພີ່ນ້ອງເອີຍ. ກະ ຈັກໜ້ອຍກໍຊິຕົ້ມເນາະພີ່ນ້ອງ. ກຳລັງຊິທຳການຕົ້ມເນາະ ຈັກໜ້ອຍ. ລ້າງເອົາໄສ້ອອກລຽບຮ້ອຍພີ່ນ້ອງ ແລ້ວກໍຊິໄດ້ໄປຕົ້ມພີ່ນ້ອງ. ນີ້ລຽບຮ້ອຍພີ່ນ້ອງ. ສາວໝູເດ້ງ ສາວໝູເດ້ງ ໝູເດ້ງນ້ອຍ ນີ້ ນີ້ ໝູເດ້ງນ້ອຍເຂົ້າຄລິບ. ນ້ອງໄທຊິຕົ້ມນະພີ່ນ້ອງ. ເປີດແລ້ວພີ່ນ້ອງ ນ້ຳຟົດແລ້ວກໍບ່າວໄທກໍຊິໄດ້ເອົາກົບໃສ່ນະພີ່ນ້ອງ. ເອົາກົບໃສ່ພີ່ນ້ອງ. ສູດນີ້ສູດຂອງບ່າວຜູ້ໄທພີ່ນ້ອງເອີຍ ເພາະວ່າສູດມັນຊິຕ່າງກັນເນາະ. ຕົ້ມເປັນໂຕເລີຍພີ່ນ້ອງ. ຕອນນີ້ກຳລັງຟົດເນາະພີ່ນ້ອງ ກຳລັງເດືອດຄັກພີ່ນ້ອງ. ບ່າວຜູ້ໄທຊິຕົ້ມໃຫ້ມັນສຸກ ແລ້ວບ່າວຜູ້ໄທຊິມາຊຸບເນາະ ຫຼືວ່າມາຊົ່ວພີ່ນ້ອງເອີຍເນາະ ມາຊົ່ວໃສ່ຜັກບົວຜັກຫອມເນາະ ໃສ່ສົ້ມໃສ່ຫຍັງ ໃສ່ປາແດກໜ້ອຍໜຶ່ງພີ່ນ້ອງ ໃສ່ປາແດກປາຫຼ້າ. ຖ້າມັນສຸກແລ້ວບ່າວໄທຊິມາຊຸບອີກ. ໃສ່ຜັກ ກຳລັງຟົດພີ່ນ້ອງເອີຍ. ອັນນີ້ແມ່ນຜັກບົວຜັກຫອມ ທີ່ບ່າວຜູ້ໄທຊິກຽມໄວ້ ຈັກໜ້ອຍສຸກແລ້ວບ່າວຜູ້ໄທຊິມາຊອຍຜັກບົວຜັກຫອມໃສ່ນະພີ່ນ້ອງ. ນີ້ ອັນນີ້ກໍເປັນໝົກໜຶ້ງເຫັດເນາະ ທີ່ແມ່ບ່າວຜູ້ໄທເພິ່ນຊິໜຶ້ງຈັກໜ້ອຍນະພີ່ນ້ອງ. ຫຼັງຈາກບ່າວຜູ້ໄທຕົ້ມກົບແລ້ວກໍຊິໄດ້ມາໜຶ້ງເຫັດນີ້ນະພີ່ນ້ອງ. ແມ່ຕ້ອງເຮົາມາພີ່ປິງ ເຮົາກໍຖາມແບ່ງເບີ ແບ່ງເອົາກິລະ ແບ່ງເບີ ຈະເອົາເບີກິນຢູ່ຫັ້ນເນາະ ຍາເຮົາຄຳມື້ກິນເບີເນາະ. ນີ້ ກົດ ຕົວນີ້ແມ່ນບ່າວໄທຊິຊອຍຫອມໄວ້ເນາະພີ່ນ້ອງເນາະ ເພື່ອຊິກຽມຖ້າຕົ້ມກົບສຸກ ແລ້ວກໍບ່າວໄທຊິມາຊຸບເນາະ ຫຼືວ່າມາຊົ່ວກົບເນາະພີ່ນ້ອງເນາະ ຊອຍຫອມໄວ້ພີ່ນ້ອງ. ຫຍັບໃກ້ໆເບິ່ງ ນີ້ ເຫັນບໍ່? ເຫັນບໍ່? ເຫັນໝົດແລ້ວນະ. ຫອຍຫອມໄວ້ພີ່ນ້ອງເອີຍ ເພື່ອເຮັດຊຸບເນາະພີ່ນ້ອງ ຊຸບກົບ ຊົ່ວກົບພີ່ນ້ອງ ໄວ້ກິນຕອນແລງພີ່ນ້ອງ. ກິນກົບກັບສາມສີ່ຄົນກິນພີ່ນ້ອງ ເພາະວ່າແມ່ເພິ່ນບໍ່ໄດ້ກິນເນາະພີ່ນ້ອງ. ຫຼານເປັນຄືກ້ອງສີດຳ. ໃຊ່ດຳ. ທາງນີ້ນີ້ ບໍ່ດຳ. ມັນມືດແລ້ວ ມັນດັບແລ້ວ. ດຳຊະບໍ່? ດັບແລ້ວບໍ່? ດັບ ຈິ້ມ ເອົາມືຈິ້ມໃສ່ໜ້າມັນເບິ່ງ ລຸກບໍ່? ລອງໃຊ້ສີດ ຊອຍຜັກບົວຜັກຫອມໄວ້ພີ່ນ້ອງເອີຍເນາະ ເພື່ອຊິຖ້າກົບມັນສຸກພີ່ນ້ອງ ແລ້ວຊິມາສຸບມາຊົ່ວເນາະ ລຸ້ນນຳກັນພີ່ນ້ອງເອີຍ. ຕອນນີ້ກໍສຸກແລ້ວພີ່ນ້ອງເອີຍເນາະ ສຸກແລ້ວ ນີ້ ບ່າວໄທຊິມາສຸບຊົ່ວເນາະພີ່ນ້ອງເນາະ. ຫຍັບມາໃກ້ໆເບິ່ງດູ ເຫັນຢູ່ບໍ່? ເຫັນນະ. ເຫັນຫວາ? ນີ້ ໂອ້ ພີ່ນ້ອງ ແຊບໆນຳກັນພີ່ນ້ອງ ແລງ. ກົບນ້ອຍໆ ກົບໂລໜຶ່ງພີ່ນ້ອງ ກົບກິນສາມຄົນເນາະ. ໂອ້ ແຊບເລີຍ. ອໍ ພີ່ນ້ອງນີ້ ໄຂ່ຈວດໆເລີຍນີ້. ເອົາລະ ນີ້ພີ່ນ້ອງ ບ່າວໄທຊິມາຈີກໆເອົາເນາະ ແລ້ວກໍຊິມາຊົ່ວພີ່ນ້ອງເນາະ. ມັດຖົງກ່ອນ ຮ້ອນພີ່ນ້ອງ. ດຽວໃຫ້ຫຼານມັດໃຫ້ ມັດຖົງໃຫ້. ເລັວໆ ດີຄະ ທຳໄມມັນຊ້າຈັງເລີຍ ຄົນນີ້ຊ້າຈິງໆ. ດຽວໃຫ້ຊິຈີກກ່ອນເນາະພີ່ນ້ອງ ແລ້ວມາປົ່ນເນາະພີ່ນ້ອງ ເອີ ມາສຸບພີ່ນ້ອງ. ອັນນີ້ເປັນສູດຂອງບ່າວໄທເນາະພີ່ນ້ອງເນາະ ແຕ່ວ່າສູດແຕ່ລະຄົນກໍມັນບໍ່ຄືກັນເນາະພີ່ນ້ອງ ແຕ່ວ່າເຮັດແບບບ້ານໆເນາະພີ່ນ້ອງ ກິນແບບບ້ານໆເລີຍພີ່ນ້ອງ. ຈີກເປັນແຂ້ງເປັນຂານີ້ລະພີ່ນ້ອງ ແລ້ວກໍໃສ່ນ້ຳຊຸບເນາະ. ຮ້ອນໆ. ອັນນີ້ກໍເປັນໜ້າຕາທີ່ບ່າວໄທກຽມຊິສຸບແລ້ວນະພີ່ນ້ອງເນາະ. ບ່າວໄທຈີກເປັນແຂ້ງເປັນຂາເລີຍພີ່ນ້ອງເນາະ ຊິສຸບນະ ແລ້ວກໍຊິສຸບໃສ່ນ້ຳຊຸບນີ້ພີ່ນ້ອງນະ ນ້ຳຊຸບ ບ່າວໄທກຽມໄວ້ຮຽບຮ້ອຍເນາະພີ່ນ້ອງເນາະ. ດຽວບ່າວໄທຊິມາສຸບ ມາຊົ່ວເນາະ ສົດນ້ຳພີ່ນ້ອງເອີຍເນາະ. ນີ້ຊິສຸບໃສ່ນີ້ລະ ຊິເອົານ້ຳຊຸບໃສ່ເນາະພີ່ນ້ອງເນາະ. ບ່າວໄທຈະເອົາຜັກໃສ່ເນາະພີ່ນ້ອງ. ຫັດຜົງພີ່ນ້ອງ ເຫັດຜົງຫ້ວຍໄຊ. ຕໍ່ດ້ວຍເຂົ້າຂົ້ວພີ່ນ້ອງ ເຂົ້າຂົ້ວເນາະ ເຂົ້າຂົ້ວຫ້ວຍໄຊພີ່ນ້ອງ. ໂອ້ ຫອມໆ ພີ່ນ້ອງເອີຍ. ແຊບພີ່ນ້ອງ. ນີ້ພີ່ນ້ອງ ສຳເລັດຮຽບຮ້ອຍພີ່ນ້ອງເນາະ ສຳເລັດຮຽບຮ້ອຍພີ່ນ້ອງ. ກະມີແຕ່ຖ້າກິນເນາະພີ່ນ້ອງເນາະ ຮຽບຮ້ອຍ ສຳເລັດພີ່ນ້ອງ. ຄາວເລີຍ ແຊບໆ ພີ່ນ້ອງ ຖ້າກິນມື້ແລງເນາະພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງເອີຍ ສຸກກົບເນາະພີ່ນ້ອງ. ເປັນຕາກິນຢູ່ບໍ່ພີ່ນ້ອງ? ຄັ້ງແລກໃນປີນີ້ເນາະພີ່ນ້ອງ ຫາກະໄດ້ກິນເນາະ. ດຽວມື້ແລງຊິກິນເນາະພີ່ນ້ອງ. ບ່າວໄທກະຊິໄດ້ປິດຄລິບໄວ້ນີ້ເລີຍພີ່ນ້ອງເນາະ. ກະຊິໄດ້ແຕ່ງໄວ້ ພາເຂົ້າໄວ້ ແລ້ວກະຕອນແລງຊິກິນເນາະພີ່ນ້ອງເນາະ. ຕອນນີ້ແມ່ນບ່າວຜູ້ໄທຍັງຖ້າໜຶ້ງເຫັດເນາະພີ່ນ້ອງເນາະ ໜຶ້ງໝົກເຫັດພີ່ນ້ອງ. ສຳລັບປົ່ນກົບກະແລ້ວແລ້ວພີ່ນ້ອງເອີຍ ມີແຕ່ຖ້ານີ້ແຫຼະພີ່ນ້ອງເນາະ. ຮຽບຮ້ອຍແລ້ວພີ່ນ້ອງ ມີແຕ່ຖ້າຕອນແລງເນາະພີ່ນ້ອງກິນເນາະ. ຄລິບນີ້ບ່າວຜູ້ໄທກະຊິຂໍປິດຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ຝາກ FC ກົດໄລກົດແຊ ກົດຕິດຕາມທາງຊ່ອງບ່າວຜູ້ໄທແດ່ເດີພີ່ນ້ອງເດີ. ຊ່ວງນີ້ບ່າວຜູ້ໄທບໍ່ມີເວລາອອກຄລິບເນາະພີ່ນ້ອງເນາະ ກະຖ່າຍໄປແບບຊີວິດປະຈຳວັນຂອງບ່າວຜູ້ໄທໄປກ່ອນເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຜູ້ໄທຂໍປິດຄລິບໄວ້ເລີຍເນາະພີ່ນ້ອງເນາະ.